ເນາະ ສະບາຍດີເນາະ ນ້ອງໆນັກຮຽນທຸກຄົນ. ມື້ນີ້ອາຈານສັນຕິສຸກກໍຈະມາສອນເນາະ ພາສາອັງກິດຂອງຊັ້ນ ມ.7 ກັນ ເພາະວ່າການສອບເສັງຈົບຊັ້ນ ມ.7 ນີ້ກໍໃກ້ຈະເຂົ້າມາແລ້ວ. ດຽວອາຈານຈະມາຕິວໃຫ້ເນາະ ກ່ຽວກັບພາສາອັງກິດຊັ້ນ ມ.7. ຂໍແນະນຳຕົວເອງກ່ອນວ່າ ອາຈານສັນຕິສຸກແມ່ນໃຜ? ອາຈານສັນຕິສຸກກໍຈະເປັນ ຕອນນີ້ເປັນອາຈານສອນຢູ່ທີ່ໂຮງຮຽນມັດທະຍົມສາທິດຄົນຫູໜວກເນາະ ວິທະຍາໄລຄູດົງຄຳຊ້າງ ແຕ່ຈະບໍ່ແມ່ນເປັນພະນັກງານລັດ. ອັນທີໜຶ່ງ. ອັນທີສອງມາກໍຄືເຄີຍເປັນນາຍແປພາສາມາກ່ອນ ແລ້ວກໍເຄີຍເປັນອະດີດຄູສອນທີ່ວິທະຍາໄລແຫ່ງໜຶ່ງໃນສະຫວັນນະເຂດເນາະ ດົນພໍສົມຄວນ 10 ກວ່າປີພຸ້ນແຫຼະ. ນັ້ນຄືປະຫວັດຫຍໍ້ໆເນາະ ວ່າອາຈານມາໄດ້ຈັ່ງໃດ ອາຈານມາຈາກໃສ ຂໍເວົ້າແບບຊີ້. ເອົາລະ ບັດນີ້ເຮົາມາເບິ່ງໃນບົດຮຽນຂອງພວກເຮົາກັນເນາະ. ໃນບົດຮຽນນີ້ກໍຈະເປັນບົດທີໜຶ່ງເລີຍ ອາຈານຈະເຮັດເປັນບົດຍ່ອຍໆໃຫ້ເນາະ ຍ່ອຍງ່າຍໆໃຫ້. ສຳລັບບົດທີໜຶ່ງຈະແມ່ນ Unit 1 Education ແປວ່າການສຶກສາ. Lesson 1 ກໍຄືບົດຮຽນທີໜຶ່ງຈະເປັນ Education in Laos ຈະຄ່ອນຂ້າງໄປໄວໜ້ອຍໜຶ່ງເນາະ. Education in Laos ກໍຄືການສຶກສາໃນປະເທດລາວ. ເຮົາເບິ່ງໃນຈຸດປະສົງຂອງເພິ່ນ ເພິ່ນວ່າໃຫ້ເຮັດຫຍັງ? ເພິ່ນບອກວ່າ In this lesson, students learn to, sorry, learn about the general education system in Laos through study and thinking skills. ແປກໆເນາະ ອ່ານແປກໆ. ໂອເຄ ເພິ່ນບອກວ່າຈຸດປະສົງຂອງບົດນີ້ເນາະ ນັກຮຽນຈະໄດ້ຮຽນກ່ຽວກັບລະບົບການສຶກສາສາມັນເນາະ ໃນປະເທດລາວ ຫຼືວ່າສາມັນສຶກສາໃນລາວ ຜ່ານເນາະ ການຮຽນ ແລ້ວກໍທັກສະການຄິດ. ໂອເຄ ຈະປະມານນັ້ນ. ເອົາລະ ອາຈານຈະ ອັນນີ້ EP 1 ຂອງ ສຳລັບຕົວນີ້ກໍແລ້ວກັນ ຊັ້ນ ມ.7 ອາຈານເອົາໃສ່ EP 1 ກໍແລ້ວກັນ. ໂອເຄ ມາເບິ່ງໃນໝວດຂອງຄຳສັບເນາະ ຈະເປັນ vocabulary. ໝວດຂອງຄຳສັບກໍຈະມີຫຼາຍພໍສົມຄວນເນາະ ແລ້ວກໍຄຳສັບຄ່ອນຂ້າງ specific ກໍຄືເຈາະຈົງເນາະ. ເລີ່ມຈາກຄຳວ່າ general education. General education ແປວ່າການສາມັນສຶກສາ ຫຼືວ່າການສຶກສາສາຍສາມັນ ແມ່ນພວກນີ້ ສາມັນສຶກສາ. Particular ສະເພາະເນາະ particular, particular ແປວ່າໂດຍສະເພາະອັນໃດໜຶ່ງ particular. Undertake ປະຕິບັດ ຫຼືວ່າປະຕິບັດ ຫຼືວ່າດຳເນີນການເນາະ undertake ຮັບປະຕິບັດ. ເອະ ແປກບໍ່? ຮັບປະຕິບັດ ໂອເຄ ປະຕິບັດ ຫຼືວ່າດຳເນີນການ undertake. Level, level ກໍຄືລະດັບ. The next one is secondary school, secondary school, secondary school ກໍຄືໂຮງຮຽນມັດທະຍົມ. Option, option, option ກໍຄືທາງເລືອກ. The next one, particular ເນາະ sorry, practical ເນາະ practical, not particular. Particular ທາງເທິງນີ້ເປັນ practical, practical ກໍຄືພາກປະຕິບັດ. ໂອເຄ the next one, knowledge ເນາະ knowledge ບໍ່ແມ່ນ know ເນາະ ບໍ່ໄດ້ອ່ານວ່າ knowledge ອ່ານວ່າ knowledge ກໍຄືຄວາມຮູ້. ໂອເຄ the next one, technical training. Technical training ກໍຄືການຝຶກອົບຮົມດ້ານວິຊາສະເພາະເນາະ ເປັນການຝຶກອົບຮົມດ້ານເຕັກນິກເນາະ ເຕັກນິກອັນໃດໜຶ່ງທີ່ເປັນສະເພາະດ້ານ ເຂົາເອີ້ນວ່າ technical ເນາະ ທາງເຕັກນິກສະເພາະດ້ານ. ໂອເຄ the next one, entrance, entrance examination ນະ examination ກໍຄືການສອບເສັງເຂົ້າເນາະ entrance examination ຄືການສອບເສັງເຂົ້າ. The next one, preschool ແປວ່າກ່ອນໄວຮຽນເນາະ ກ່ອນເຂົ້າປະຖົມ ໃຊ້ວ່າ preschool. ຄ້າຍໆຈະມີຫຍັງ ມີ nursery school, kindergarten ຫຍັງປະມານນີ້ ລວມກັນໃຊ້ວ່າ preschool. The next one, primary school. Primary school ແປວ່າໂຮງຮຽນປະຖົມ ຫຼືວ່າ elementary school. ບາງຄົນກໍຈະນີ້ກໍວ່າ elementary school or primary school is the same ເນາະ ຄືກັນ. ອັນໜຶ່ງຈະເປັນອັງກິດໃຊ້ ອັນໜຶ່ງຈະເປັນອາເມລິກາໃຊ້. ຂອງເຮົານີ້ ປຶ້ມຕົວນີ້ຈະເປັນຂອງອັງກິດ ອັງກິດເນາະ ຈະສ່ວນໃຫຍ່ຈະເປັນອັງກິດ ອັງກິດ ອັງກິດ ອົດສະຕາລີ ຫຍັງປະມານນີ້. The next one, continue ເນາະ continue ຄືສືບຕໍ່ເນາະ ດຳເນີນຕໍ່ເນາະ continue. And the next one, vocational, vocational, vocational ຄືດ້ານວິຊາຊີບໃນຕົວນີ້ ຫຼືວ່າສາຍວິຊາຊີບໃນນັ້ນ. The next one, compulsory. Compulsory ກໍຄືພາກບັງຄັບເນາະ ຈະແປວ່າພາກບັງຄັບ ບໍ່ແມ່ນບັງຄັບເດ້ເນາະ ບໍ່ແມ່ນບັງຄັບ ຈະແປວ່າພາກບັງຄັບ ສິ່ງທີ່ຕ້ອງໄດ້ເຮັດນະ ເອີ້ນວ່າ compulsory. And the last one for our words is consist ເນາະ consist ຕ້ອງໃສ່ of ນຳນະ consist of ເນາະ consist of ແປວ່າປະກອບດ້ວຍ. ໂອເຄເນາະ ອາຈານຂໍເວົ້າເທົ່ານີ້ກ່ອນເນາະ ກ່ຽວກັບຂໍ້ນີ້ ໃນບົດທີ 1 ນີ້ຈະເປັນປະມານນີ້ກໍແລ້ວກັນ. ໂອເຄ ຂອບໃຈສຳລັບມື້ນີ້. ດຽວມື້ໜ້າເຮົາມາຕໍ່ຂໍ້ທີ 2 ແລ້ວກໍ 3. ຂໍ້ທີ 2 ກໍຈະມີຫຍັງຫຼາຍເນາະ ຈະເປັນຟັງແລ້ວກໍເວົ້າຕາມຄູສອນ ເຊິ່ງອາຈານອາດຈະຂ້າມໄປຂໍ້ທີ 3 ກໍແລ້ວກັນ. ໂອເຄ thank you for today.